ບັນຍາກາດ ຮູບພາບຝາຜະໜັງ ວັດພະແກ້ວ ຖ່າຍໄປເບິ່ງແຕ່ລະຈຸດແຕ່ລະບ່ອນ. ບັນຍາກາດເດີທ່ານຜູ້ຊົມ ຖ່າຍເປັນຄລິບເອົາໄວ້ ພໍໄດ້ເປັນທີ່ລະລຶກ ເບິ່ງບັນຍາກາດນີ້ແຫຼະເນາະ ຢາກດຳຢາກມືດແດ່ ຢາກແລແດ່ ຖ່າຍໄປເລາະເບິ່ງ ເລາະຊົມ. ຈະເລີນພອນ. ອ້າວ ເວົ້າລາວຕິ? ເວົ້າລາວ ຄົນລາວ ຄົນລາວ. ເນາະ ບັນຍາກາດ ສະບາຍດີ. ແລະ ເຮົາກໍເລາະເບິ່ງສະຖານທີ່ ບັນຍາກາດ ເບິ່ງຮູບພາບຝາຜະໜັງ ຄວາມວິຈິດ. ສວຍສົດງົດງາມ ໄປເດີ ຝາຜະໜັງ ແມ່ຄູບາອາຈານ ນີ້ລະ ແຕ່ລະຈຸດແຕ່ລະບ່ອນໄປ. ຄົນມາກ ຄົນທັງຫຼາຍ ເລາະໄປ ຖ່າຍໄປ ເພື່ອເປັນທີ່ລະລຶກ ທີ່ລະລຶກ. ຖ່າຍໄປກໍສະບາຍ ຖ່າຍເອງເປັນທີ່ລະລຶກ. ສະບາຍປູນີ້ ເຫັນບໍ່? ສະບາຍ ບໍ່ຈຳເປັນຕ້ອງຍາກ ໃຫ້ຄົນອື່ນຖ່າຍໃຫ້ເນາະ. ຈື່ຕົວນີ້ ຈື່ແຕ່ຕົວນີ້. ນີ້ ທ້າວເວດເນາະ ທ້າວເວດສຸວັນ. ເລາະວັດພະແກ້ວ ເຂົ້າໄປກາບ ແລ້ວກໍຖ່າຍຄລິບບັນຍາກາດຮອບນອກ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ມີພໍ່ແມ່ຄູບາອາຈານມາແຕ່ນະຄອນຫຼວງວຽງຈັນ ແລ້ວກໍມີພໍ່ແມ່ຄູບາອາຈານທາງສະຫວັນນະເຂດ ທີ່ໄດ້ມາຮ່ວມ ທີ່ໄດ້ຮ່ວມກັນມາເລາະຊົມວັດພະແກ້ວ ວັດພະແກ້ວມໍລະກົດ ເປັນວັດທີ່ສັກສິດອັນໜຶ່ງເດ້ ວັດເກົ່າແກ່ ອັນນີ້ກໍຫໍລະຄັງ ຫໍລະຄັງກໍວິຈິດອີ່ຫຼີເດ້ ເຂົາເຮັດນີ້ວິຈິດ ສວຍສົດງົດງາມ. ນີ້ ທ່ານຜູ້ຊົມເບິ່ງ ຄວາມສວຍສົດງົດງາມ ຄວາມວິຈິດ. ຖ່າຍເປັນສາລາ ຖ່າຍເປັນສາລາ ມີແຕ່ແຂກຕ່າງທ້າວ ທ້າວຕ່າງເມືອງ ຕ່າງປະເທດເຂົ້າມາ. ນີ້ ເລາະຖ່າຍຄລິບໄປ ຍ່າງໄປຖ່າຍໄປ ອັນນີ້ແຜນກ້ອງແຕ່ລະຈຸດແຕ່ລະບ່ອນ. ນີ້ເຂົາກໍຈະໄດ້ອອກຖ່າຍ ມືດແດ່ ບັດເຂົາຈະໄດ້ອອກ ຈະໄດ້ ພະພຸດທະຮູບ ຈະໄດ້ອອກຮອບນອກ. ນີ້ກໍຈະເປັນປະຕູໂຂງນະຄັບ ປະຕູໂຂງ ສວຍສົດວິຈິດ.